ຕ່ໝູ່ເພິ່ນທຸກຄົນເນາະ. ນ້ອງເອງຊື່ນາງ ບຸນມາ ແກ້ວປະດັບສີ ຈະອອກມາລາຍງານວິຊາທົດລອງສັນຖານພືດ ໃນຫົວຂໍ້ອະທິບາຍລະບົບຂອງຮາກຂອງຕົ້ນຂີ້ເຫຼັກເນາະ. ລັກສະນະລວມຂອງຮາກ ຮາກພືດແມ່ນອະໄວຍະວະທີ່ຂະຫຍາຍຕົວມາຈາກສ່ວນເຈາະຮາກ ໂດຍທົ່ວໄປຂະຫຍາຍຕົວຢູ່ພື້ນດິນ ເປັນສ່ວນທີ່ບໍ່ມີຂໍ້ ບໍ່ມີປ້ອງ ແລະ ບໍ່ມີຕາ ແລະ ນອກຈາກນັ້ນຍັງມີຮາກພືດຈຳນວນໜຶ່ງອີກ ທີ່ຂະຫຍາຍຕົວຢູ່ເທິງໜ້າດິນ. ຮາກພືດມີໜ້າທີ່ຄ້ຳຊູລຳຕົ້ນ, ຍຶດເກາະໜ້າດິນ ແລະ ປ້ອງກັນດິນບໍ່ໃຫ້ເຈື່ອນ ແລະ ບໍ່ໃຫ້ຕົ້ນໄມ້ລົ້ມໄດ້ງ່າຍ. ຂໍ້ສອງ ໂຄງປະກອບສ້າງຂອງຮາກ. ທຸກໆຕົ້ນໄມ້ແຕ່ລະຊະນິດຕ່າງໆ ຈະຕ້ອງປະກອບມາຈາກຫຼາຍພາກສ່ວນ ເຊັ່ນ ມີຮາກແໜ, ຮາກແກ້ວ, ຮາກພອຍ, ໜວດຮາກ, ຂົນຮາກ ແລະ ປຸ່ມຂອງຮາກ. ຂໍ້ສາມ ການຂະຫຍາຍຕົວຂອງຮາກ ແມ່ນຂະຫຍາຍຕົວໄປຕາມໜ້າດິນ ຫຼື ພື້ນດິນກໍໄດ້ຕາມແຕ່ລະຊະນິດ, ບາງຄັ້ງອາດຈະພົ້ນຂຶ້ນມາຈາກໜ້າດິນ ຫຼື ອາດຈະຊີລົງດິນ. ຮາກທີ່ຊີຂຶ້ນມາທາງໜ້າດິນ ບາງທີອາດຈະຂຶ້ນມາເພື່ອຫາຍໃຈ ຫຼື ອາດຂຶ້ນມາເພື່ອແຜ່ພັນແຕກແໜງອອກຕາມປາຍຮາກ ເຊັ່ນ ຕົ້ນກະເດົາ, ຕົ້ນຂີ້ເຫຼັກ, ຕົ້ນກະໂດນ, ຜັກອີຫຸມປ່າ ແລະ ອື່ນໆ. ຂໍ້ສີ່ ລະບົບຮາກຂອງຕົ້ນຂີ້ເຫຼັກ. ຕົ້ນຂີ້ເຫຼັກເປັນຕົ້ນໄມ້ຂະໜາດໃຫຍ່, ເປັນໄມ້ເນື້ອອ່ອນທີ່ຂະຫຍາຍພັນດ້ວຍໃນ, ເປັນພືດແກ່ນລັບ ອາໄສຢູ່ຕາມທ້ອງຖິ່ນຕ່າງໆຂອງບ້ານເມືອງ. ລະບົບຮາກຈະເປັນຮາກແກ້ວ ຍ້ອນວ່າເປັນຮາກທີ່ເກີດມາຈາກເຄົ້າ ຫຼື ເກີດມາຈາກຮາກເດີມ. ແຕ່ວ່າຮາກແໜງທີ່ເກີດຂຶ້ນມາໃໝ່ມີຂະໜາດນ້ອຍກວ່າຮາກເດີມ ເຊັ່ນ ຕົ້ນແຕ້, ຕົ້ນຄູນ, ຕົ້ນເປືອຍ ຫຼື ກຸ່ມຂອງຮາກພືດໃບລ້ຽງຄູ່. ມາຮອດນີ້ ບົດລາຍງານຂອງຂ້ານ້ອຍກໍໃກ້ຈະສິ້ນສຸດລົງແລ້ວ. ຖ້າໝູ່ເພື່ອນ ຫຼື ອາຈານບໍ່ເຂົ້າໃຈກໍເຊີນຖາມໄດ້ເນາະ ຫຼືວ່າປະກອບຄຳຄິດຄຳເຫັນໃຫ້ບົດລາຍງານຂອງຂ້າພະເຈົ້າ ຄົບຖ້ວນ ຄົບຖ້ວນສົມບູນຂຶ້ນຕື່ມ. ຂໍເຊີນເນາະ. ເອົາ ມາຮອດນີ້ບົດລາຍງານຂອງຂ້ານ້ອຍກໍສິ້ນສຸດລົງແລ້ວ. ຂໍຂອບໃຈ.